ສະບາຍດີ. ມື້ນີ້ຈະມາສອນວິທີບາຍພາສໄອໂຟນເນາະ, ນັບແຕ່ໄອໂຟນ 6 ເຖິງໄອໂຟນ X ແມ່ນບາຍພາສແບບດຽວເນາະ. ຕົວນີ້ຈະເປັນໄອໂຟນ 8 Plus ເນາະ. ຕົວນີ້ຈະເປັນໄອໂຟນ 8 Plus ເນາະ. ເຮົາຈະໄປບາຍພາສຕົວລະຫັດໜ້າຈໍເນາະ, ຕົວນີ້ຕິດຕົວໜ້າລະຫັດໜ້າຈໍ ຫຼືວ່າໜ້າບໍ່ໃຫ້ໃຊ້ໄອໂຟນ ແມ່ນສາມາດບາຍພາສໄດ້ເນາະ. ກ່ອນອື່ນໃຫ້ເຮົາໄປເປີດໂປຣແກຣມເນາະ, ຈະໃຊ້ຕົວໂປຣແກຣມ Unlock Tool ໃນການບາຍພາສເນາະ. ຫຼັງຈາກທີ່ເຮົາເປີດໂປຣແກຣມ Unlock Tool ຂຶ້ນມາແລ້ວ ໃຫ້ເຮົາເຂົ້າໄປທີ່ Apple ນີ້ເນາະ. ແລ້ວໃຫ້ເຮົາໄປດາວໂຫຼດຕົວແຣມດິສເນາະ, ຕົວນີ້ແມ່ນດາວໂຫຼດມາ ແຕ່ວ່າເຮົາຈະໄປດາວໂຫຼດເນາະ, ເຊັ່ນວ່າ ເຂົ້າໄປໃນ Google ພິມວ່າ Unlock Tool ເນາະ. ຫຼັງຈາກທີ່ເຮົາພິມຄຳວ່າ Unlock Tool ເຂົ້າມາແລ້ວ ໃຫ້ເຮົາເຂົ້າໄປດາວໂຫຼດເນາະ. ແລ້ວເຮົາເລື່ອນລົງມາ ຊອກຄຳວ່າ Download File Boot RAM Disk ເນາະ iPhone iPad ນີ້ເນາະ. ຫຼັງຈາກມາຮອດນີ້ ມັນ ໄຟລ໌ RAM Disk ຕົວນີ້ມັນຈະມີຫຼາຍເວີຊັນເນາະ. ເຊັ່ນວ່າເຮົາຈະໂຫຼດແຕ່ຕົວລ່າສຸດເນາະ, ຕົວລ່າສຸດ ຕົວນີ້ຈະເປັນໄອໂຟນ ຕົວນີ້ຈະເປັນໄອໂຟນ 8 ເນາະ. ຕົວທີ່ເຮົາຈະປົດນີ້ຈະເປັນໄອໂຟນ 8 ດັ່ງນັ້ນເຮົາໄປໂຫຼດຕົວ RAM Disk ຕົວໄອໂຟນ 8 8G ຕົວລ່າສຸດນີ້ເນາະ, ຄລິກເຂົ້າໄປ ແລ້ວໃຫ້ເຮົາເຂົ້າໄປດາວໂຫຼດ. ສ່ວນຂ້ອຍມັນດາວໂຫຼດມາແລ້ວເນາະ. ດາວໂຫຼດມາແລ້ວ. ສ່ວນຂ້ອຍແມ່ນດາວໂຫຼດມາແລ້ວເນາະ, ຈະເປັນໄຟລ໌ຕົວແບບນີ້ ຈະເປັນໄຟລ໌ແບບນີ້ ແຕກອອກມາເປັນແບບນີ້ເນາະ. ແລ້ວເຮົາເຂົ້າໄປ ຫຼັງຈາກທີ່ເຮົາເຂົ້າມາແລ້ວ ມັນຈະມີໄຟລ໌ RAM Disk ຕົວນີ້ຈະເປັນຂອງໄອໂຟນ 8 8 Plus ເນາະ. ໃຫ້ເຮົາ copy ໄຟລ໌ຕົວນີ້ ແລ້ວເຂົ້າໄປ Drive C ເຂົ້າໄປ Unlock Tool ເນາະ. ເຂົ້າໄປຕົວ Data File ເນາະ, ເຂົ້າໄປ Apple ນີ້ ແລ້ວເຮົາມາ paste ໃສ່ນີ້ເນາະ, paste ໃສ່ນີ້. ສ່ວນຂ້ອຍ paste ໃສ່ແລ້ວ ມັນຈະເຂົ້າມາຢູ່ຕົວນີ້ເນາະ. ຫຼັງຈາກທີ່ເຮົາ paste ໃສ່ແລ້ວ ເຮົາໄປເຂົ້າຕົວໂປຣແກຣມ Unlock Tool. ມັນກໍຈະມີໂຕ ເຮົາຈະເດີນລົງມາ ມັນຈະມີໂຕ RAM Disk ໂຕໄອໂຟນ 7 8 ນີ້ເນາະ 8 8G ນີ້ເນາະ ຈະແມ່ນໂຕນີ້. ເຮົາຄລິກເຂົ້າໄປ ແລ້ວເຮົາໄປກົດໂຕ PWNDM Mode ນີ້ເນາະ, ຄລິກ UL2 ນີ້. ສ່ວນຢູ່ໃນໂທລະສັບເຮົາແມ່ນໃຫ້ປິດເຄື່ອງໃຫ້ສະໜິດເນາະ. ຕົວນີ້ແມ່ນປິດລະຫັດ ໃຫ້ເຮົາປິດເຄື່ອງໃຫ້ສະໜິດເນາະ. ເພີ່ມສຽງກັບ power ຈຶ່ງເນາະ. ປິດເຄື່ອງ. ໂອເຄ ຫຼັງຈາກທີ່ເຮົາປິດເຄື່ອງມາແລ້ວ ໃຫ້ເຮົາກົດປຸ່ມລົດສຽງກັບ power ຈຶ່ງເນາະ ພ້ອມສຽບສາຍ 4 ວິນາທີແລ້ວ ປ່ອຍປຸ່ມ power ເນາະ ແລ້ວກໍຈຶ່ງໂຕລົດສຽງນີ້ເນາະ. ມາ ເລີ່ມ ໜຶ່ງ ສອງ ສາມ ສີ່ ປ່ອຍ power ເນາະ ຈຶ່ງໂຕລົດສຽງ. ມັນຈະມີສຽງເດັ້ງເຂົ້າຢູ່ໃນໂຕໂປຣແກຣມເນາະ. ດຽວເປີດໂຕ 3uTools ມາເຊັກເບິ່ງວ່າມັນເຂົ້າໂຕ DFU mode ບໍ່ເນາະ. ມາເປີດ 3uTools ມາເຊັກ ມັນຈະບອກວ່າໂຕນີ້ມັນເຂົ້າ DFU mode ແລ້ວເນາະ. ເຮົາເຮັດປິດໜ້າຕ່າງໄປ ມັນເຂົ້າ DFU mode ແລ້ວ ໂຕນີ້ມັນຈະບູດໃຫ້ເຮົາເລີຍເນາະ. ເຊັ່ນວ່າມັນຈະ install drive ນີ້ໄດ້ເນາະ ມີແຕ່ເຮົາກົດໂຕ boot RAM disk ເລີຍ. ໂອເຄ ຫຼັງຈາກທີ່ມັນບູດ RAM disk ໂອເຄ ມີແຕ່ເຮົາກົດໂຕ backup passcode ນີ້ເລີຍເນາະ. ຫຼັງຈາກທີ່ມັນ backup ໂຕ passcode ແລ້ວ ມັນຈະເຊບເຂົ້າໄປຢູ່ໂຕນີ້ເນາະ ໃຫ້ເຮົາຄລິກເຂົ້າໄປ ມັນຈະແມ່ນໂຕນີ້ເນາະ ຈະຢູ່ໄດ C ແລ້ວກະ unlock tool ແລ້ວກະ backup ແລ້ວກະ lockdown ນີ້ເນາະ ແມ່ນໄຟລ໌ຂອງມັນຈະເປັນໂຕນີ້ເນາະ. ຫຼັງຈາກທີ່ເຮົາ backup ໄດ້ແລ້ວ ໃຫ້ເຮົາ factory reset ຫຼືວ່າເຮົາສາມາດໄປອັບເດດຜ່ານ 3uTools ແລ້ວຈຶ່ງກັບມາ restore ກໍໄດ້ເນາະ. ສ່ວນຂັ້ນຕອນນີ້ແມ່ນເຮົາຈະ factory reset ໄດ້ເນາະ. ຫຼັງຈາກເຮົາ factory reset ມັນຈະທຳການ erase all ເຊັ່ນວ່າຈະລົບຂໍ້ມູນທັງໝົດແລ້ວເນາະ ແລ້ວຈະບູດເຄື່ອງໃໝ່. ຂັ້ນຕອນນີ້ມີແຕ່ເຮົາລໍຖ້າເນາະ. ເຄ ຫຼັງຈາກທີ່ມັນບູດມາເນາະ ແມ່ນມັນຈະຕິດຢູ່ໜ້າໂຕເຮໂລນີ້ ໃຫ້ເຮົາກົດເນັກໄປເບິ່ງ. ຫຼັງຈາກທີ່ມັນບູດຂຶ້ນມາເນາະ ໃຫ້ເຮົາປິດເຄື່ອງເນາະ. ແລ້ວກໍປິດເຄື່ອງໃຫ້ສະໜິດ ແລ້ວເຮັດຂັ້ນຕອນຄືເກົ່າເນາະ ເຊັ່ນວ່າ ກົດໂຕລົດສຽງ ພາວເວີ ຈຶ່ງ ພ້ອມສຽບສາຍ 4 ວິນາທີ ແລ້ວກໍປ່ອຍໂຕພາວເວີເນາະ. ແຕ່ກ່ອນອື່ນໃຫ້ໄປກົດໂຕ PWNDM ຢູ່ໂໝດນີ້ເນາະ. ຫຼັງຈາກທີ່ຢູ່ໃນໂປຣແກຣມບອກວ່າ PWNDFU mode UL2 ນີ້ກຳລັງລໍຖ້ານະ ໃຫ້ເຮົາກົດໂຕລົດສຽງ ພາວເວີ ແລ້ວກໍສຽບສາຍເດີເນາະ. ໜຶ່ງ ສອງ ສາມ ສີ່ ຫຼັງຈາກນັ້ນມັນຈະດີເທັກເຂົ້າຄອມເນາະ. ຫຼັງຈາກມັນດີເທັກ ມັນຈະອິນສະຕໍໄດຣໃຫ້ເຮົາເນາະ. ຫຼັງຈາກທີ່ມັນຕິດຕັ້ງໂຕໄດຣເວີໂອເຄ ແມ່ນໃຫ້ເຮົາກົດໂຕບູດແຣມດິສໂຕນີ້ໃໝ່ເນາະ. ຫຼັງຈາກທີ່ບູດແຣມດິສຜ່ານແລ້ວ ເຮົາຈະເຂົ້າໄປຣີສະຕໍແບັກອັບທີ່ຫວ່າງກີ້ຫັ້ນເຮົາແບັກອັບເນາະ ແລ້ວກໍຖືວ່າຈົບງານເນາະ. ໂອເຄ ຫຼັງຈາກທີ່ວ່າບູດແຣມດິສໂອເຄເສັດແລ້ວ ໃຫ້ເຮົາກົດໂຕຣີສະຕໍແບັກອັບນີ້ເລີຍເນາະ ເພື່ອມັນຈະດຶງຂໍ້ມູນເກົ່າທີ່ແບັກອັບຫວ່າງກີ້ກັບເຂົ້າມາເນາະ. ຫຼັງຈາກທີ່ມັນແບັກອັບໂຕທີ່ວ່າຣີສະຕໍໂຕເກົ່າຫັ້ນເຂົ້າມາສົມບູນແລ້ວ ມັນຈະຣີສະຕາດໃຫ້ເຮົາເອງເນາະ ຢູ່ໃນໂຕເຄື່ອງໂຕໄອໂຟນໂຕນີ້. ຢູ່ໃນຂັ້ນຕອນນີ້ແມ່ນໃຫ້ເຮົາຖອດສາຍເລີຍເນາະ ແລ້ວກົດໄປຕາມສະເຕັບຂອງມັນເລີຍເນາະ. ໃຫ້ເຮົາເຊື່ອມຕໍ່ໄວຟາຍ. ທີນີ້ເຮົາຈະມາໃສ່ລະຫັດໄວຟາຍໃສ່ເນາະ. ຫຼັງຈາກທີ່ເຮົາເຊື່ອມຕໍ່ໄວຟາຍແລ້ວ ມັນຈະເດັ້ງມາຢູ່ໜ້ານີ້ເນາະ. ໃຫ້ເຮົາລໍຖ້າໃຫ້ມັນສະແກນ ແລ້ວກໍແອັກທິເວດເນາະ. ຫຼັງຈາກທີ່ມັນແອັກທິເວດເຂົ້າມາແລ້ວ ມັນຈະບໍ່ຕິດໂຕລະຫັດແລ້ວເນາະ, ມັນຈະເຂົ້າມາໂຕນີ້ ໃຫ້ເຮົາເນັກຄອນທິນິວໄປຕາມຂັ້ນຕອນຂອງມັນເລີຍ. ຕັ້ງລະຫັດສະແກນເຮົາບໍ່ຕັ້ງເນາະ, ພາສໂຄດເຮົາກໍບໍ່ຕັ້ງເນາະ. ໂຕນີ້ແມ່ນໂຕທຣານສະເຟີເນາະ ແລ້ວກະບໍ່ມີເນາະ ເຊັດເລເຕີ ໂອເຄ ຮອດຂັ້ນຕອນນີ້ຖືວ່າບາຍພາສຊິມຜ່ານແລ້ວເນາະ ໂຕນີ້ເນາະ. ດຽວເຮົາຈະລອງເຂົ້າໄປໂທເບິ່ງເນາະ. ຖືວ່າມັນຈະໂທຕິດເນາະ ໂຕນີ້ເນາະ ຖືວ່າບາຍພາສຊິມສົມບູນເນາະ. ໂອເຄ ຂໍຈົບໄລຟ໌ພຽງເທົ່ານີ້ນະ ຂໍຂອບໃຈ.